ະບາຍດີ, ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບສ້າງແຜນທີ່ປະເທດລາວດ້ວຍ Excel ອັບເດດໃໝ່ 2025. ເຄີຍເຮັດຄລິບໂຕນີ້ໄປແລ້ວເທື່ອໜຶ່ງ, ເທື່ອນີ້ຈະເປັນເທື່ອທີສອງໃນການເຮັດຄລິບກ່ຽວກັບການສ້າງແຜນທີ່ປະເທດລາວ, ຈະມາໃນລັກສະນະຂອງຄລິບທີ່ອະທິບາຍສັ້ນກະທັດຮັດ, ພາບຄົມຊັດ, ສຽງຄົມຊັດ. ກ່ອນທີ່ຈະໄປເຂົ້າເນື້ອໃນ, ຂໍກຳລັງໃຈເປັນຄົນລະໜຶ່ງໄລ້, ແຊ ຫຼື ຄອມເມັນກໍດີ, ເພື່ອເປັນກຳລັງໃຈໃນການສ້າງຄລິບດີໆແນວນີ້ອອກມາອີກ. ແລະ ຖ້າໃຜທີ່ໃຫ້ກຳລັງໃຈກັນແລ້ວ, ກໍມາເລີ່ມກັນເລີຍ. ກ່ອນອື່ນມາເບິ່ງການກຽມຂໍ້ມູນເພື່ອສ້າງແຜນທີ່ກ່ອນ. ມີສາມຂໍ້ທີ່ຕ້ອງໄດ້ຄຳນຶງຫາ ກໍຄື ໜຶ່ງ ຊື່ແຂວງ. ຊື່ແຂວງແນະນຳວ່າໃຫ້ເປັນພາສາອັງກິດ ແລ້ວແນະນຳວ່າເອົາມາຈາກ Google Map ເລີຍ. ນີ້ ລືມຫຼວງພະບາງ, ຕະກີ້ລືມຫຼວງພະບາງ ກໍເລີຍວ່າມາເອົາຫຼວງພະບາງຄືນ. ເອົາມາຈາກແມັບເລີຍ. ເວລາສ້າງແມັບມັນຈະເປັນລິງຈາກ Google Map ມາເນາະ. ອັນນີ້ຄືອັນທີໜຶ່ງ. ອັນທີສອງຄືໃນການສ້າງແມັບ ຊື່ແຂວງຕ້ອງເປັນແຖວທຳອິດ. ຖ້າເປັນຂໍ້ມູນທົ່ວໄປຄືແບບນີ້, ຊື່ແຂວງຢູ່ຕຳແໜ່ງໃດກໍໄດ້. ແຕ່ເວລາເລືອກຂໍ້ມູນເພື່ອສ້າງແຜນທີ່ແບບນີ້, ຊື່ແຂວງຕ້ອງເປັນແຖວທີໜຶ່ງສະເໝີ, ບໍ່ຊັ້ນມັນຈະເຈັ່ນບໍ່ໄດ້. ແລະ ຂໍ້ທີສາມ ໃນການສ້າງຈຳເປັນຕ້ອງມີສອງແຖວ, ຖ້າມີແຖວດຽວແບບນີ້ມັນຈະເຈັ່ນບໍ່ໄດ້. ແຖວທີສອງຈະໃສ່ເປັນຫຍັງກໍໄດ້, ຈະໃສ່ເປັນລາວລາກຍາວມາເປັນຄຳດຽວກັນກໍໄດ້, ແຕ່ວ່າຄັນວ່າເປັນຄຳດຽວກັນ ຈະໄດ້ເປັນແຜນທີ່ປະເທດລາວທີ່ເປັນໂທນສີດຽວກັນ, ຈະບໍ່ແຍກສີກັນ. ຄັນວ່າຂໍ້ມູນແຍກກັນ ມັນຈະແຍກໂທນສີອອກ, ແຕ່ລະແຂວງອອກຈາກກັນ. ຂ້ອຍກໍເລີຍໃສ່ເປັນຊື່ແຂວງພາສາລາວເອົາ, ເນື່ອງຈາກວ່າໂຕແຖວທີສອງຈະເປັນປ້າຍຊື່ກຳກັບ ເພື່ອແຍກສີໃຫ້ແຕ່ລະແຂວງແມ່ນບໍ່? ແລ້ວກໍເປັນປ້າຍຊື່ກຳກັບວ່າສີນີ້ເປັນຂອງແຂວງໃດຫັ້ນນະ, ເປັນປ້າຍຊື່ກຳກັບ. ຂ້ອຍກໍເລີຍໃສ່ເປັນຊື່ແຂວງພາສາລາວ, ມັນຈະໄດ້ບອກວ່າສີນີ້ເປັນຂອງນະຄອນຫຼວງ, ສີນີ້ເປັນຂອງຜົ້ງສາລີ ປະມານນີ້. ວິທີການສ້າງຄືໃຫ້ຄລິກຊ້າຍຄ້າງໄວ້ ລາກເລືອກພື້ນທີ່. ອໍ ມີອີກຕົວໜຶ່ງ ອໍແຮງໄປໜ້ອຍໜຶ່ງ. ນະຄອນຫຼວງວຽງຈັນ ໃຫ້ໃສ່ເປັນວ່າ Vientiane Capital, ສ່ວນແຂວງວຽງຈັນໃຫ້ໃສ່ເຕັມວ່າເປັນ Vientiane Province ເລີຍ, ເພາະຖ້າເຮົາໃສ່ເປັນ Vientiane ຢ່າງດຽວຫັ້ນນະ ແມັບມັນຈະສັບສົນ ເພາະມັນມີສອງ Vientiane ເດ້. ໄປທີ່ Insert ແລ້ວມາທີ່ Map ເອົາເມົາສ໌ມາຈີ່ໃສ່ ຈະເຫັນວ່າແຜນທີ່ຢູ່ດ້ານລຸ່ມໄດ້ປາກົດຂຶ້ນ. ຄລິກຊ້າຍໃສ່ ໄດ້ແຜນທີ່ມາແລ້ວ ພ້ອມກັບໜ້າຕ່າງການຕັ້ງຄ່າເພີ່ມເຕີມ. ໃນໜ້າຕ່າງການຕັ້ງຄ່າເພີ່ມເຕີມ ໂຕນີ້ຈະເປັນໝວດສີ. ຄັນບໍ່ຢາກໄດ້ໝວດສີໂຕນີ້ ຈະເອົາໝວດສີອື່ນໆກໍໄດ້ເດ້. ຢາກໄດ້ເປັນໂທນສີຟ້າ, ໂທນສີໂຕນີ້ບໍ່, ໂທນສີຫຍັງກໍວ່າກັນໄປເນາະ. ຈະຄຸມໂທນກໍໄດ້. ສົມມຸດວ່າຂ້ອຍເອົາເປັນໂທນສີນີ້, ຄລິກເຂົ້າໄປ ຈະໄດ້ມາແບບນີ້. ຖັດມາກໍຈະເປັນຮູບແບບຂອງແຜນທີ່, ເລືອກໄດ້ວ່າຈະເອົາເປັນຮູບແບບໃດ, ແຕ່ວ່າຂ້ອຍຈະໃຊ້ເປັນໂຕນີ້ນີ້ລະ. ແລ້ວມາເບິ່ງໃນສ່ວນຂອງກຣາຟຂອງເຮົາ. ສິ່ງທີ່ເຮົາຈະເຫັນກໍຈະມີ ໜຶ່ງ Title, Chart Title ເອົາໄວ້ໃສ່ຫົວຂໍ້. ກໍລະນີທີ່ໃຊ້ເປັນຍອດຂາຍຂອງແຕ່ລະແຂວງ ຫຼືຈະເປັນປະຊາກອນຂອງແຕ່ລະແຂວງ ອີ່ຫຍັງກໍວ່າກັນໄປ, ກໍສາມາດໃສ່ຕຳແໜ່ງນີ້ໄດ້. ຄັນບໍ່ຢາກໃສ່ກໍສາມາດລົບຖິ້ມໄດ້ຄືກັນ. ດ້ານຂວາກໍຄືຂ້ອຍເວົ້າໄປກີ້ນີ້ວ່າ ຂໍ້ມູນແຖວທີສອງເອົາໄວ້ເປັນປ້າຍຊື່ກຳກັບແຍກໂທນສີຂອງແຕ່ລະແຂວງ ແລ້ວກໍເປັນປ້າຍຊື່ກຳກັບບອກວ່າເປັນແຂວງໃດແຂວງໃດ, ກໍປະມານນີ້. ທັງສອງຂໍ້ມູນຢາກຕັ້ງຄ່າເພີ່ມເຕີມ ຫຼືວ່າຕ້ອງການທີ່ຈະລົບອອກ ໃຫ້ມາທີ່ໝາຍບວກ. ຄືເຮົາຈະລົບອອກເລີຍກໍໄດ້ ຫຼືຈະມາທີ່ໝາຍບວກ, ຈະເຫັນມີສາມຮູບແບບ. ອັນທີໜຶ່ງ Chart Title ບໍ່ຢາກໄດ້ ໝາຍຕິກອອກ ມັນກໍຫາຍໄປ. ຕໍ່ມາ Data Label ອັນນີ້ຈະເປັນຊື່ຂຽນຢູ່ໃນແຜນທີ່ເຮົາເລີຍ. ສັງເກດແຜນທີ່ເນາະ, ຂ້ອຍເອົາເມົາສ໌ຈີ່ໃສ່ຊື່ເດ້, ຄລິກໃສ່ເດ້. ກໍຈະສະແດງຊື່ແຂວງ ແຕ່ລະແຂວງໃສ່ແຜນທີ່ຂອງເຮົາ, ແຕ່ກໍຈະມີລັກສະນະແບບນ້ອຍແຮງຈົນອ່ານບໍ່ຮູ້ເລື່ອງ. ບໍ່ຢາກໄດ້ກໍຕິກອອກ. ຕໍ່ມາ Legend ໂຕນີ້ກໍຈະເປັນຊື່ແຖວໂຕນີ້. ຖ້າບໍ່ມັກບໍ່ຢາກໄດ້ ຄລິກອອກກໍໄດ້ຄືກັນ. ຖ້າຢາກໄດ້ອີກ ຕິກໃສ່. ແຕ່ຮອບນີ້ມັນມາດ້ານເທິງແມ່ນບໍ່? ບໍ່ຕ້ອງຕົກໃຈ ເພາະວ່າໃນແຕ່ລະໝວດໝູ່ຈະມີສັນຍະລັກລູກສອນສາມຫຼ່ຽມໃຫ້ເຮົາເຂົ້າໄປຕັ້ງຄ່າເພີ່ມເຕີມ. ຄລິກໃສ່ ມີທັງຢູ່ຂວາ, ເທິງ, ຊ້າຍ ແລ້ວກໍດ້ານລຸ່ມໃຫ້ເຮົາເລືອກ. ຂ້ອຍຈະເລືອກເປັນຂວາຄືເກົ່າ. ກໍປະມານນີ້ສຳລັບຕັ້ງຄ່າທັງສາມໂຕນີ້ເນາະ. ຕ້ອງການປ່ຽນພາສາບໍ່ຍາກ, ຄລິກໃສ່ເທື່ອດຽວ ແລ້ວໄປທີ່ Home ປ່ຽນພາສາຄືກັບເຮົາປ່ຽນທຳມະດານີ້ແຫຼະ ກໍເປັນອັນສຳເລັດ. ບາດນີ້ເຮົາມາເບິ່ງແຕ່ລະແຂວງຖືກຕ້ອງຕາມການສ້າງແຜນທີ່ບໍ່? ອັນທີໜຶ່ງເດ ເພິ່ນບອກວ່າແຂວງແມ່ນຜົ້ງສາລີ ຫຼື ໂຕນີ້ຫຼວງນ້ຳທາ, ບໍ່ແກ້ວ, ໄຊຍະ, ອຸດົມໄຊ, ຫຼວງພະບາງເດ ແຂວງວຽງຈັນ. ໂຕນີ້ແຫຼະເຈົ້າ ບັນຫາທີ່ທຳອິດຫັ້ນໄປເອົາຈາກແມັບ ແລ້ວໂຕອັນນະຄອນຫຼວງນີ້ນະ ມັນໃສ່ເປັນອີ່ຫຍັງຈັກຢ່າງ ລືມຊື່ລະ ໄປເອົາໂຕນັ້ນມາ ສະຫຼຸບມັນເຈັ່ນບໍ່ໄດ້ ຂ້ອຍກໍເລີຍປ່ຽນເປັນຄຳວ່າ capital ກໍຄືນະຄອນຫຼວງ ຈຶ່ງເຈັ່ນໃຫ້ຂ້ອຍໄດ້ເດ. ເທົ່ານີ້ເຮົາກໍຈະໄດ້ແຂວງ ບໍ່ແມ່ນ ແຜນທີ່ປະເທດລາວແບບງ່າຍໆແລ້ວ. ກໍປະມານນີ້ສຳລັບຄລິບການນຳໃຊ້ Excel ເພື່ອສ້າງແຜນທີ່ປະເທດລາວ ອັບເດດ 2025. ຖ້າໃຜຮູ້ສຶກວ່າຄລິບນີ້ດີ ມີປະໂຫຍດ ຢ່າລືມກົດໄລ, ແຊ ຫຼື ຄອມເມັນມາບອກກັນແດ່. ກ່ອນຈາກກັນໃນມື້ນີ້ ຄິດຫາ Word Excel ຄິດຫາ Excel for Fun. ສຳລັບຄລິບນີ້ຂໍຈົບພຽງເທົ່ານີ້.